ມວນຊົນລາວ ລະນຶກ 105 ປີ ພາລະກິດປະຕິວັດຂອງປະທານໄກສອນ ພົມວິຫານ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ປະທານໄກສອນ ພົມວິຫານ ເກີດເມື່ອວັນທີ 13 ທັນວາ 1920 ມາຮອດວັນທີ 13 ທັນວາ 2025 ແມ່ນພໍດີຄົບ 105 ປີ. ເພື່ອສະແດງຄວາມອາໄລຮັກ, ຄວາມກະຕັນຍູຮູ້ບຸນຄຸນຢ່າງສຸດຊຶ້ງ ຕໍ່ຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ, ຜູ້ນຳພາກໍ່ຕັ້ງ, ທະນຸບຳລຸງພັກປະຊາຊົນປະຕິວັດລາວ, ເປັນຜູ້ນຳພາສ້າງຕັ້ງກຳລັງປະກອບອາວຸດປະຕິວັດຂອງປະຊາຊົນ, ນຳພາຂະບວນການຕໍ່ສູ້ກູ້ຊາດ, ນຳເອົາເອກະລາດ, ອິດສະຫຼະພາບມາສູ່ປະເທດ, ກ້າວເຖິງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບູລະນະລະບອບປະຊາທິປະໄຕປະຊາຊົນ ເພື່ອສືບຕໍ່ກ້າວຂຶ້ນຕາມເສັ້ນທາງສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນະຖາວອນ. ໃນວັນທີ 12 ທັນວາ 2025 ນີ້ ທີ່ນະຄອນຫຼວງວຽງຈັນ, ບັນດາການນຳພັກລັດໄດ້ເຕົ້າໂຮມກັນທີ່ຫໍປະຊຸມແຫ່ງຊາດ ເພື່ອລະນຶກເຖິງວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ. ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໄດ້ກ່າວໃນງານດັ່ງກ່າວວ່າ, ປະທານໄກສອນ ພົມວິຫານ ກຳເນີດ ແລະ ເຕີບໃຫຍ່ໃນສະພາບທີ່ປະເທດຊາດຕົກເປັນເມືອງຂຶ້ນ, ສູນເສຍຄວາມເປັນຊາດເອກະລາດ, ປະຊາຊົນລາວບັນດາເຜົ່າຕົກເປັນຂ້ອຍຂ້າມ້າໃຊ້, ຖືກກົດຂີ່ຂູດຮີດຢ່າງແສນສາຫັດຈາກຕ່າງຊາດ ແລະ ລູກແຫຼ້ງຕີນມືຂອງພວກເຂົາ. ຍ້ອນຄວາມຄັບແຄ້ນແໜ້ນໃຈທີ່ເຫັນສະພາບ ຫຼື ປະເທດຊາດຕົກຢູ່ໃນສະພາບແບບນັ້ນ, ເພິ່ນໄດ້ເກີດມີຈິດໃຈຮັກເຊື້ອແພງຊາດອັນດູດດື່ມຂຶ້ນມາ, ເຊິ່ງເປັນເຫດໃຫ້ເກີດມີຄວາມຕື່ນຕົວທາງການເມືອງ, ມີແນວຄວາມຄິດທີ່ຢາກຊອກຫາເສັ້ນທາງຕໍ່ສູ້ກູ້ຊາດ, ຈຶ່ງໄດ້ຮ່ວມກັບເພື່ອນສະຫາຍຈຳນວນໜຶ່ງ ເຄື່ອນໄຫວປິດລັບ ແລະ ສະໝັກໃຈເຂົ້າຮ່ວມຂະບວນການປະຕິວັດຕັ້ງແຕ່ຍັງເຍົາໄວ, ພາຍໃຕ້ແສງສະຫວ່າງຂອງທິດສະດີປະຕິວັດ ກໍຄືລັດທິມາກເລນິນ ທີ່ປະທານໂຮຈິມິນໄດ້ນຳເຂົ້າມາສູ່ດິນແດນອິນດູຈີນ ແລະ ໄດ້ສ້າງຕັ້ງພັກຄອມມູນິດອິນດູຈີນຂຶ້ນ ເພື່ອນຳພາຂະບວນການຕໍ່ສູ້ປົດປ່ອຍຊາດຂອງສາມປະເທດ ຫວຽດນາມ, ລາວ ແລະ ກຳປູເຈຍນັ້ນ. ປະທານໄກສອນ ພົມວິຫານ ໄດ້ເລີ່ມຈາກການເຂົ້າຮ່ວມໃນຂະບວນການຊາວໜຸ່ມຕະລຸມບອນ, ເຄື່ອນໄຫວກໍ່ສ້າງຮາກຖານການເມືອງ, ໂຄສະນາຂົນຂວາຍປະຊາຊົນ ແລະ ສ້າງໜ່ວຍແກ່ນສານນຳພາຂອງພັກຂຶ້ນ ເພື່ອສ້າງຂະບວນການປະຕິວັດ. ຂະບວນນີ້ໄດ້ນັບມື້ເຕີບໃຫຍ່ຂະຫຍາຍຕົວ ແລະ ໄດ້ສ້າງຕັ້ງພັກປະຊາຊົນລາວຂຶ້ນ ທີ່ກາຍເປັນຫຼັກແຫຼ່ງແກ່ນສານໃນເວລານັ້ນ. ເພິ່ນໄດ້ເອົາຕົວເຈືອຈານເຂົ້າກັບຂະບວນການຕໍ່ສູ້ກູ້ຊາດຂອງປະຊາຊົນບັນດາເຜົ່າຕັ້ງແຕ່ຕົ້ນ, ຮ່ວມເປັນຮ່ວມຕາຍກັບພະນັກງານນັກຮົບ, ຮ່ວມທຸກຮ່ວມສຸກກັບປະຊາຊົນ ເພື່ອນຳພາສ້າງຂະບວນການຕໍ່ສູ້ ຈົນສາມາດຍາດໄດ້ຈາກໄຊຊະນະນີ້ໄປສູ່ໄຊຊະນະໃໝ່ໃຫຍ່ຫຼວງຂຶ້ນເປັນກ້າວໆ ຈົນເຖິງບັນລຸໄດ້ໄຊຊະນະສົມບູນ. ການຊີ້ນຳນຳພາຂອງພັກ ພາຍໃຕ້ການນຳພາຂອງປະທານໄກສອນ ພົມວິຫານ ພາຍຫຼັງສະຖາປະນາ ສປປ ລາວນັ້ນ ແມ່ນໄລຍະຕົ້ນຂອງການປະຕິບັດໜ້າທີ່ແຫ່ງການປົກປັກຮັກສາໝາກຜົນຂອງການປະຕິວັດ ແລະ ໜ້າທີ່ໃນການພັດທະນາປະເທດຊາດ ດ້ວຍການຮ່ຳບາດແຜສົງຄາມ, ປັບປຸງເສດຖະກິດສັງຄົມ, ຟື້ນຟູການຜະລິດຄືນໃໝ່, ປົວແປງຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ, ໄປພ້ອມໆກັບການຕໍ່ຕ້ານການປອງຮ້າຍ, ມ້າງເພທຳລາຍຢ່າງບໍ່ລົດລະ ຈາກອິດທິກຳລັງປໍລະປັກ ໄດ້ສຳເລັດຜົນຢ່າງໃຫຍ່ຫຼວງ ເພື່ອເປັນກຳລັງແຮງໃຫ້ແກ່ການສືບຕໍ່ນຳພາປວງຊົນລາວທັງຊາດ ປົກປັກຮັກສາ ແລະ ສ້າງສາລະບອບໃໝ່. ຈາກນັ້ນໄດ້ວາງແນວທາງປ່ຽນແປງໃໝ່ ເພື່ອສືບຕໍ່ບູລະນະແນວທາງນະໂຍບາຍ ເພື່ອກ້າວເດີນຕໍ່ໄປຢ່າງໜັກແໜ້ນ ເພື່ອເປັນການລະນຶກເຖິງຄຸນງາມຄວາມດີ ແລະ ສຳນຶກບຸນຄຸນອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ. ພວກເຮົາຈົ່ງພ້ອມກັນຮ່ຳຮຽນເອົາຄຸນສົມບັດ ສິນທຳປະຕິວັດຂອງເພິ່ນ ເພື່ອໝູນໃຊ້ເຂົ້າໃນການປະຕິບັດວຽກງານ ແລະ ການດຳລົງຊີວິດຂອງພວກເຮົາແຕ່ລະຄົນ. ວັນເວລາໄດ້ຜ່ານພົ້ນໄປ, ພາລະກິດປະຕິວັດຂອງພັກເຮົາ ກໍຄືແນວທາງປ່ຽນແປງໃໝ່ທີ່ປະທານໄກສອນ ພົມວິຫານໄດ້ລິເລີ່ມ ແລະ ນຳພາມາແຕ່ຕົ້ນນັ້ນ ໄດ້ນຳການປ່ຽນແປງໃໝ່ຢ່າງເລິກເຊິ່ງ, ຮອບດ້ານ ແລະ ນັບມື້ນັບເຂົ້າສູ່ລວງເລິກ. ປະເທດຊາດໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ. ໃນຈຸດເວລາຄືແນວນີ້, ພວກເຮົາຍິ່ງມີຄວາມຊາບຊຶ້ງໃຈໃນພາລະກຳອັນລ້ຳເລີດຂອງປະທານໄກສອນ ພົມວິຫານ ທີ່ໄດ້ປະໄວ້ໃຫ້ປະຊາຊົນລາວບັນດາເຜົ່າຂອງພວກເຮົາ ແລະ ພວກເຮົາຈະເດັດດ່ຽວໜຽວແໜ້ນ ສືບຕໍ່ສ້າງເປັນກຳລັງແຮງເພື່ອພັດທະນາຕໍ່ໆໄປ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ງາມບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.